ສະບາຍດີ, ມື້ນີ້ຈະມາອະທິບາຍກ່ຽວກັບຄຳສັ່ງ roof ຄືການແຕ້ມຫຼັງຄາ. ຄຳສັ່ງ roof ຈະມີສາມຕົວຫຼັກໆ ຄືຕົວທີ່ແຕ້ມຫຼັງຄາ. ຕົວນີ້ອາດຈະເປັນຫຼັງຄາກຸບ ຄື roof by footing ຕົວນີ້, ຊຶ່ງຕົວ extrusion ຕົວນີ້ອາດຈະເປັນການແຕ້ມພວກຫຼັງຄາທີ່ເປັນຊົງຈົວ ຫຼື ຫຼັງຄາທີ່ມີຄວາມໂຄ້ງ. Roof by face ຕົວນີ້ຈະເປັນການແຕ້ມຫຼັງຄາໂຄ້ງຕາມໃຈ. ສ່ວນຕົວ roof sloping ຕົວນີ້ຈະເປັນການແຕ້ມເພດານອອກຮອບນອກຂອງອາຄານ. ຕົວ roof fascia ຕົວນີ້ຈະເປັນການໃສ່ປັ້ນຫຼຸມປັ້ນຊາຍ. ຕົວ roof gutter ຕົວນີ້ຈະເປັນການໃສ່ຮານລິງເຫຼັກ. ຕໍ່ໄປ ເລີ່ມທີ່ຄຳສັ່ງ roof by footing ຕົວນີ້, ຄລິກທີ່ຄຳສັ່ງຕົວນີ້, ໃຊ້ຄຳສັ່ງ rectangle ຫຼື ເຮົາຈະໃຊ້ຄຳສັ່ງ line ຫຼື ເຮົາຈະໃຊ້ຄຳສັ່ງ pick plane. ລ້ວນແຕ່ພວກນີ້ຈະເປັນຄຳສັ່ງແຕ້ມຫຼັງຄາທັງໝົດ, ຂຶ້ນກັບວ່າອາຄານຂອງເຮົາຈະເປັນແນວໃດ. ສົມມຸດຖ້າເປັນອາຄານຮູບ CJ ຕົວນີ້ຈະໃຊ້ເປັນຄຳສັ່ງ rectangle, ຄລິກທີ່ rectangle ແລ້ວທີ່ offset ຕົວນີ້, ຖ້າເຮົາຢາກ offset ອອກໄປ 1 ແມັດ, ເຮົາກໍພິມເປັນ 1000 ໃສ່ ແລ້ວລາກແຕ່ center ຕົວນີ້ ມາຈັບໃສ່ center ຕົວນີ້. ຫຼັງຈາກນັ້ນກໍຄືຄລິກ meter ໄປເບິ່ງຮູບ 3D ຕົວນີ້ຈະເປັນຫຼັງຄາຂອງເຮົາ. ເວລາທີ່ແຕ້ມຫຼັງຄາ, ເຮົາຕ້ອງມາສັງເກດເບິ່ງຢູ່ໃນແທັບ property ຕົວນີ້ວ່າ base level ຕົວນີ້ ຫຼັງຄາຂອງເຮົາຈະຢູ່ໃນພື້ນຊັ້ນທີໜຶ່ງ. ກໍຄືເບິ່ງແຕ່ຕົວນີ້ຂຶ້ນໄປ. ຕົວນີ້ຈະເປັນຫຼັງຄາແບບຫຼັງຄາກຸບ. ເຮົາສາມາດປັດ ຫຼື ໃສ່ມຸມໄດ້ຕາມໃຈ, ຄືເຮົາຄລິກໃສ່ຫຼັງຄາຕົວນີ້ ແລ້ວຢູ່ໃນບ່ອນ dimension ຕົວນີ້ຈະມີ slope ຕົວນີ້ຈະເປັນມຸມ 30. ຖ້າຢາກໃສ່ເປັນ 45 ກໍໃສ່ເປັນ 45 ຂຶ້ນໄປ ປະມານນີ້. ຖ້າຈະໃສ່ເປັນປະມານ 20 ກໍປ້ອນ 20 ເຂົ້າໄປ ຫຼັງຄາຈະເປັນແບບນີ້. ຖ້າກໍລະນີຫຼັງຄາເຮົາໃສ່ມຸມມັນຕ່າງເກີນໄປ, ຫຼັງຄາອາດຈະມາຖືກກັບຝາກັບເສົາພວກນີ້. ມີແຕ່ເຮົາຄລິກໃສ່ຕົວນີ້ ແລ້ວໄປໃສ່ຟອມຕົວນີ້. ເລື່ອນລູກສອນຢູ່ໃນແປ້ນພິມໃຫ້ຂຶ້ນເທິງ ຫຼື ເຮົາຈະໃຊ້ຄຳສັ່ງ move ຕົວນີ້ move ຕາມໃຈ. ແຕ່ຖ້າເຮົາຢາກໄດ້ຫຼັງຄາເປັນແບບຊົງຈົວ ໃສ່ມຸມປະມານ 30 ປະມານຊົງຈົວເນາະ, ຄລິກໃສ່ຕົວນີ້ ແລ້ວໄປທີ່ edit footing ຕົວນີ້ ຄລິກດ້ານນີ້ກັບດ້ານນີ້ ຄລິກຖືກ. ຖ້າເຮົາຄລິກຕົວມຸມສອງຕົວນັ້ນອອກໄປ ຈະໄດ້ຫຼັງຄາແບບນີ້ເນາະ ຢູ່ໃນໂປຣແກຣມ Revit. ແຕ່ຖ້າເຮົາຢາກໄດ້ເປັນຫຼັງຄາຊົງໝາຫອມ ກໍຄືເຮົາຄລິກໃສ່ຕົວນີ້ ແລ້ວ edit footing ຕົວນີ້. ສົມມຸດເຮົາຢາກໄດ້ເປັນໝາຫອມແບບມີ slope ກໍຕິກຕົວນີ້ ແລ້ວຕິກບ່ອນ define roof ຕົວນີ້ອອກໄປ ກົດໝາຍຖືກ ເຮົາຈະໄດ້ຫຼັງຄາແບບໝາຫອມຕົວນີ້. ຫຼື ຖ້າເຮົາຢາກໄດ້ທາງໜ້າ ເຮົາກໍປ່ຽນຕົວນີ້ ຕິກໝາຍຖືກ ແລ້ວຕົວນີ້ ຕິກຕົວນີ້ອອກໄປ ຈະງຽບມາທາງນີ້. ສ່ວນ slope ເຮົາກໍໄດ້ໃສ່ຕາມໃຈ ຄືຕົວນີ້ ສົມມຸດເອົາເປັນ 10 ຈະໄດ້ປະມານນີ້ 15. ແລະ ຖ້າຢາກໄດ້ເປັນຫຼັງຄາພຽງ ເຮົາຈະເຮັດແນວນີ້ ຄືຕິກຕົວນີ້ ໄປ edit footing ແລ້ວ slope ຕົວນີ້ ຕົວ define roof ຕົວນີ້ ຄລິກໃສ່ເສັ້ນຕົວນີ້ ຕິກໝາຍຖືກຕົວນີ້ເຂົ້າໄປ ແລ້ວຄລິກໂອເຄ. ຕົວນີ້ຈະເປັນຫຼັງຄາແຜ່ນພຽງ. ສ່ວນຫຼັງຄາໂຄ້ງແບບ ຄືການຫຼັງຄາວັດແມ່ນຕ່າງໆ ແມ່ນຈະໃຊ້ຄຳສັ່ງຕົວນີ້ ໄປ loft by extrusion. ເຮົາໄປເຂົ້ານຳກັນເລີຍວ່າຈະແຕ້ມແນວໃດ. ລົບຕົວນີ້ໄປກ່ອນ. ຕົວນີ້ເຮົາສັງເກດເບິ່ງ ຢູ່ໃນຕົວນີ້ຈະມີ A B C D E F ຕົວນີ້ຈະເປັນລະດັບຂອງເສັ້ນກິນລາຍ ແລະ ຕົວນີ້ຈະເປັນ ໜຶ່ງ ສອງ ສາມ. ເວລາທີ່ເຮົາໄປແຕ້ມຢູ່ໃນຄຳສັ່ງຂອງ loft by extrusion ຕົວນີ້ ມັນຕ້ອງໄດ້ມາກຳນົດແຕ້ມຕາມທິດຂອງພວກກິດລາຍຕົວນີ້ ເຊັ່ນ ເຮົາເຂົ້າໄປເລີຍ loft by extrusion ຕົວນີ້ເຮົາຕ້ອງຕິກໃສ່ບ່ອນ name ແລ້ວຕົວນີ້ຕ້ອງມາເລືອກວ່າເຮົາຈະແຕ້ມ ຫຼື set work plane ໃສ່ຢູ່ໃນກິດລາຍຕົວທີເທົ່າໃດ. ເຊັ່ນ ຕົວນີ້ເຮົາຈະແຕ້ມໃສ່ໃນຕົວ D ຂີດ D ຄລິກໂອເຄເຂົ້າໄປ ຈະເຕືອນວ່າເຮົາຈະເບິ່ງຢູ່ໃນດ້ານໃດໄປແຕ້ມ. ຈາກນັ້ນກໍຄລິກໂອເຄ ແລ້ວຈະໂຊອີກຕົວໜຶ່ງຂຶ້ນມາວ່າເຮົາຈະແຕ້ມຢູ່ໃນວິວຂອງດ້ານໃດ ດ້ານໃດກໍໄດ້ສອງຕົວນີ້ ຄລິກທີ່ open. ຕົວນີ້ຈະເຕືອນວ່າເຮົາຈະແຕ້ມຢູ່ລະດັບເລເວວເທົ່າໃດ ຄືເຮົາຈະແຕ້ມຢູ່ໃນລະດັບເລເວວຊັ້ນສອງ ຄືເລເວວຕົວນີ້ຊັ້ນສອງ ຄລິກໂອເຄ. ຈາກນັ້ນຕົວນີ້ເຮົາຕ້ອງໄດ້ຄຳສັ່ງ ຄືພວກຄຳສັ່ງຕົວນີ້ ລາຍ ພວກນີ້ຈະເປັນຄຳສັ່ງແຕ້ມທັງໝົດ ເຊິ່ງເຮົາຈະເອົາເປັນຫຼັງຄາໂຄ້ງກັນແລ້ວກັນ ຄືຕົວນີ້ ມັນຈະສາມາດໂຄ້ງປະມານແບບນີ້ ມັນຈະໂຄ້ງປະມານແບບນີ້ ແລ້ວຄລິກຕົວນີ້ ໃຊ້ຄຳສັ່ງ mirror draw axis ຕົວນີ້ ມາເບິ່ງນີ້ຄືກັນ ແລ້ວກົດ finish edit model ຕົວນີ້ ເຮົາຈະສັງເກດເຫັນວ່າ ເຮົາຈະໄດ້ເປັນຫຼັງຄາແບບຊ່ອງວັດ. ຕົວນີ້ເຮົາສາມາດດຶງອອກດຶງເຂົ້າໄດ້ຄືກັນ ກໍຈະປະມານນີ້.